ກໍໄດ້ນະ. ດື່ນຈະລະບ່ອນເຢາະຈັກເທື່ອ ຄາເທື່ອເດ້. ອີນ້ອງອີຕະມາທານກໍໄຄຢູ່ເດ້. ແມ່ນ ກໍລອງແໜງ. ຄັກເດ້. ເນາະ ນັກທ່ອງທ່ຽວໄງເຕີເອີຍໄດ້ດິ. ໂອ້ ອັນໄປທາງລົດໄກ. ອັນເນາະ ໄປຈອດເຕີງໄງບໍ່ ຂອງເຕົາດິ. ໄປຈອດເຕີງກີ້ແລ້ວກັນເຕົາແຊງ. ລົງເລີຍເດ້. ອີນ້ອງນະໄດ໋. ໂອ້ຍ ດີລົດຈັກແຊງເນາະ. ຫົວຂ້ອຍເອົາລົງ. ປ້າ ນີ້ເອົາລົງ. ລົງເນາະດິ ບັດຄາເຊາະເດ້. ຮະ? ຄາເຊາະເດ້. ໂອ້ ເຊາະຕຳກຽງເນາະ. ມາດອກກະກຽງເຕີບເລີຍເວີຍ. ດີນ້ຳດີໄປ. ເສີມສວຍ. ໂອ້ ສະບາຍເອີຍ ມາດອກປະເກີຕາດ ຕາດເຍືອງ ພີ່ນ້ອງ ແຫຼ່ງທ່ອງທ່ຽວ. ປ້າ ພຸ້ນ ຕາສະອອນ. ອັນນີ້ແມ່ນແຫຼ່ງທ່ອງທ່ຽວຂອງເມືອງປາກຊ່ອງພີ່ນ້ອງ ເປັນຕາດເຍືອງ. ໂອ້ ງາມຂະໜາດ. ແຕ່ວ່າເຮົາມາຊ່ວງແລງໆ ພີ່ນ້ອງ ຄົນອາດຊິບໍ່ມີເນາະ ແຕ່ວ່າອັນນີ້ມັນເປັນຊ່ວງຝົນ. ຢູ່ລຸ່ມຈະເປັນຕາດສູງ ເຂົາເອີ້ນວ່າຕາດເຍືອງເນາະ. ໂອ້ຍ ໂອ້ຍ ເຈັບທ້ອງບາດນີ້. ອັນນີ້ແມ່ນເຂົາເຮັດຂົວແບບມາດຖານເນາະ ຄັກ. ໂອ້ຍ ສະອອນພຸ້ນ. ປ້າ ທາງນັ້ນເຂົາກໍໄຕ້ດອກໄຟ. ແລ້ວກະມີຂົວເຮັດເປັນສອງຂົວພີ່ນ້ອງ ແລ້ວກະມີເດີ່ນທາງກາງ ທີ່ວ່າສຳລັບເຮົາແບບກິນສົ້ມກິນແຊວ ແລ້ວແຕ່ເນາະ ນັ່ງຊຸມແບບ ໂອ້ຍ ມ່ວນເປັນມ່ວນເລີຍພຸ້ນ. ເພາະວ່າໃຜໆກໍມາທ່ຽວເນາະ ແລ້ວມັນງາມແຮງ ຖ້າຊ່ວງແລງແຮງມ່ວນ. ບັນຍາກາດຍາມແລງໆ ໂອ້ຍ ທ້ອງຟ້າ ແຕ່ວ່າມື້ນີ້ຝົນບໍ່ໄດ້ຕົກ. ອັນນັ້ນແມ່ນຢູ່ລຸ່ມເນາະ ຈະມີກະຕູບ ແຕ່ບໍ່ເຫັນເນາະ ໝອກຫຼາຍ. ໂອ້ ແມ່ນເດ້ກະຕູບພີ່ນ້ອງ ແຕ່ວ່າເຮົາຊູມເອົາເນາະ ຖ້າເຮົາບໍ່ຊູມກະເຫັນຢູ່. ແລ້ວຈະຍ່າງລົງຄ່ອຍ ແລະ ອັນນີ້ຈະເປັນຕາດເດີ ນີ້ມີສອງກະຕູບ. ຄັກເດ້. ຄືຊິ ອັນນີ້ໂຈະເອີຍເນາະ. ຕະມ່ວນສະລິງ ສະລິງໃຫ້ຫາ. ຕະນອນເລບອນນີ້ສະລິງດິ. ໂອ້ຍ ກໍໄດ້ແສນກະໄດ້ເນາະເດ້ ຂອງແມ່ກະດອກກະນັງໂຈະ. ລີບຣີເດີເຕີເລີຍທັນເນາະ ພໍດີເດ້. ບໍ່ເຮີ ຄັກເນາະ ຄັກຢູ່ເລີຍ ຢູ່ຕາມາດຖານນີ້ເນາະເດ້. ໂອ້ ນ້ຳຫຼາຍ. ເອົາເລີຍໂຈະບໍ່ເລີຍ ໂຈະໃຫ້ໜ້ອຍຕາ ກໍຈຳເປັນເລີຍເນາະ. ນີ້ຕາສະອາດເດ້ ຄັກເດ້. ແມ່ຄວນເດ້ອະ. ໄປປ່ອຍໄປສະບາຍກ່ອນຕິເດ້.